ແລ້ວດົນແລ້ວເດ້ ບໍ່ໄດ້ຕັດຄລິບເຮັດຢູ່ເຮັດກິນລົງໃຫ້ພີ່ນ້ອງປ້ອງປາຍເບິ່ງ. ມື້ນີ້ກໍຊິມາຈັດລາບປາຕອງວ່າຊັ້ນ, ແຕ່ວ່າເພິ່ນວ່າໃຫ້ໜ້າທີ່ໃນການລ້າງຜັກລ້າງໝີ່ຊະເດີຜູ້ຍິງວ່າຊັ້ນ. ສ່ວນຜູ້ຊາຍເພິ່ນຊິແຕ່ງກິນ. ພາກັນກິນເຂົ້າຢູ່ຫ້ອງການມື້ນີ້ເນາະ. ຕຽມລຽບຮ້ອຍ ຜັກໝີ່ສີຊອມ ຫຼາຍຢ່າງຫຼາຍອັນ ບໍ່ແມ່ນງ່າຍ ມື້ນີ້ອຸດົມສົມບູນເນາະ. ເອົາ ທາງອັນນັ້ນເພິ່ນກະ ທາງຜູ້ຊາຍເພິ່ນກະຕຽມແລ້ວວ່າຊັ້ນ, ໃສ່ເຂົ້າຂົ້ວ ອັນໝາກເຜັດອີ່ຫຍັງໄປວ່າຊັ້ນ. ມື້ນີ້ທາງອ້າຍໃຫຍ່ໃຈດີເພິ່ນມາຕຳ ເອົາ ຕຳໄປຕຳມາກະເມື່ອຍແລ້ວໄດ໋ວ່າຊັ້ນ, ແນມໄດ້ປານໃດຄົນຊິມາປ່ຽນວ່າຊັ້ນເນາະ. ຊອຍຫອມຊອຍແຮມໄວ້ຖ້າລຽບຮ້ອຍ. ມື້ນີ້ພາເຂົ້າສາມັກຄີເນາະ, ຜູ້ໜຶ່ງເຮັດແນວໜຶ່ງ ຜູ້ໜຶ່ງແນວໜຶ່ງວ່າຊັ້ນເດ້. ມັນຈັ່ງແຊບເນາະ. ພາຍຫຼັງທີ່ນ້ຳຊຸບເຢັນແລ້ວເນາະ ກໍແມ່ນເອົາລົງຄົນໆໆໆ ບາດນີ້ຈົນຈະເຕັມຄົກວ່າຊັ້ນ, ເປັນຕາແຊບອີ່ຫຼີອີ່ຫຼໍ. ເອົາ ເພື່ອລໍຖ້າເພິ່ນຄົນໄດ້ທີ່ວ່າຊັ້ນ. ໜ້າທີ່ຂອງສາວລາວກໍມາລວກຜັກ ຜັກກະເດົາເນາະ, ຍອດຜັກກະເດົາກໍເອົາມາລວກສາກ່ອນ. ຫຼັງຈາກນັ້ນກໍມາຈັດແຈງໃສ່ຖາດໄວ້ເປັນທີ່ຮຽບຮ້ອຍໄດ໋. ເພາະວ່າຄວາມອຸດົມສົມບູນນີ້ ຜັກໃນພຸ້ນສອງຖາດເຕັມສວດວ່າຊັ້ນເນາະ. ເປັນຕາແຊບ. ຈັດຜັກໝີ່ສີຊອມສຳເລັດເສັດສິ້ນແລ້ວເດ້. ບາດນີ້ເວົ້າແລ້ວກໍກືນນ້ຳລາຍ. ເອົາ ກຽມເອົາຫອມເອົາແຮມລົງເນາະ. ຄົນໆໆໆໆ ວ່າຊັ້ນເດ້. ໃສ່ຫອມໃສ່ແຮມເຂົ້າໄປ ກໍແຊບນົວ ຊີມເບິ່ງວ່າຊັ້ນເດ້. ແປ້ງນົວຍັງບໍ່ທັນຄັກ ໃສ່ໄປ ໃສ່ຫອມໃສ່ແຮມໄປຫຼາຍໆ ເພື່ອຄວາມແຊບນົວ. ກໍເປັນທີ່ຮຽບຮ້ອຍສຳເລັດເສັດສິ້ນ ຕຽມເສີບ. ແຕ່ຍັງບໍ່ພໍໃຈ ສາວລາບໍ່ໄດ້ກິນດິບວ່າຊັ້ນ ກໍເລີຍເອົາມາຂົ້ວ. ມາ ມາ ມາກິນເຂົ້າງ່າຍນຳກັນ ແຊບຊອຍມື້ນີ້ນະ.